ຝັ່ງນີ້ຈະເປັນຄັນໄດເນາະທຸກຄົນ. ໝ່ອງນີ້ເນາະ ໝ່ອງທີ່ວ່າເຮົາຈະຂຶ້ນໄປເຮືອນເພິ່ນເນາະ, ແຕ່ວ່າຄັນໄດນີ້ຍັງບໍ່ແລ້ວ, ແຕ່ວ່າຄັນໄດນະເພິ່ນຈະໃສ່ໝ່ອງນີ້ເນາະ. ຊຶ່ງໜ້າເຮືອນຈະມາທາງນີ້, ທາງພຸ້ນຈະເປັນຫຼັງເຮືອນເນາະທຸກຄົນເນາະ. ແລ້ວກະເງິນສ່ວນນີ້ 2 ລ້ານກີບເນາະ, ຜູ້ໃຫຍ່ໃຈດີເພິ່ນໃຫ້ຝາກນຳພໍ່ຕາອີກເນາະ. ເພິ່ນວ່າເງິນນີ້ໃຊ້ໃນສິ່ງທີ່ຈຳເປັນ ກໍຄືຖ້າເຂົ້າໝົດແມ່ນຊື້ເນາະ ຫຼືວ່າອຸປະກອນ ຢ່າງເຊັ່ນຕະປູໝົດບໍ່ ເລັກໆນ້ອຍໆ ເຈົ້າເອົາເງິນໂຕນີ້ໄປຊື້ຊີ້ນະ ເນາະ, ຢ່າໃຫ້ໄປຊື້ແນວອື່ນຊີ້ນະ. ເພິ່ນບອກວ່າໃຫ້ໃຊ້ປະຢັດແດ່ຈັກໜ້ອຍ ເພິ່ນວ່າເນາະ, ເພາະວ່າຊ່ວງນີ້ເພິ່ນກໍຫາເງິນຍາກແດ່ຈັກໜ້ອຍນະທຸກຄົນ. ເອົາ ນີ້ 2 ລ້ານກີບເນາະ. ພໍ່ໄທ ພໍ່ໄທເນາະ. ໂດຍ ພໍ່ໄທສາມມື້ເນາະ. ໂດຍ ສາມມື້ 600,000 ເນາະທຸກຄົນເນາະ. ຍັງອີກຜູ້ໜຶ່ງເນາະ ໝູ່ເພິ່ນຍັງບໍ່ທັນຈ່າຍນີ້. ໂອ້ ເຈົ້າຄືພາກັນມີເງິນຫຼາຍແທ້ວ່າບັດນີ້. ຂ້ອຍບັດບໍ່ມີເງິນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ອັນນີ້ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຖືກບໍ່? ຖືກແລ້ວ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສອງເຈັດເທົ່າໃດລະ? ຄູນເບິ່ງລະເທົ່າໃດ? ສອງເຈັດ 14. ໂອ້ຍ ຕາຍແລ້ວນີ້ ພໍດີບໍ່ຮູ້ຊື່ແລ້ວກະ ເອົາ ຂອບໃຈ ຂອບໃຈ. ສອງເຈັດ 14 ເນາະ. ແມ່ນ. ຫຼືຍັງ 400,000 ເງິນລາວ. ລາວບໍ່ຮູ້ໜັງສື. ບໍ່ຈັກໜັງສື. ໂອ້ຍ ສອງເຈັດ 14 ກໍບໍ່ຈັກບາດນີ້. ເອົາ ຄັນໄປເຮັດງານ ງານຈີນຈັ່ງຊີ້ນະ ເຂົາໂກງເງິນກັນແລ້ວທຸກຄົນ. ແມ່ນແຫຼະ. ເອົາ ຂອບໃຈເດີ ຂອບໃຈ ຂອບໃຈ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກທ່ານທຸກຄົນເນາະ. ມື້ນີ້ກະມາພໍ້ກັບຊ່ອງບ່າວໄທບ້ານນອກຄືເກົ່າພີ່ນ້ອງ. ຕອນນີ້ບ່າວໄທບ້ານນອກກະໄດ້ມາຢ້ຽມມາຢາມເຮືອນຊານ ຫຼືວ່າຄອບຄົວພໍ່ຕາຄືເກົ່າທຸກຄົນເນາະ. ຫຼັງຈາກທີ່ບ່າວໄທບ້ານນອກໄດ້ເດີນທາງໄປຫາຖ່າຍຄລິບເນາະ ກັບພີ່ນ້ອງເນາະທຸກຄົນເນາະ, ໄປກັນຫຼາຍມື້ ຫາກະກັບເຮືອນມື້ວານເນາະ. ດຽວມື້ນີ້ເຮົາຊິມາຢາມຄອບຄົວພໍ່ຕານຳກັນເນາະ. ຫຼັງຈາກທີ່ຊື້ສັງກະສີແລ້ວວ່າເພິ່ນເຮັດຮອດໃສທຸກຄົນ, ດຽວຈະຣີວິວເຮືອນເພິ່ນໃຫ້ພີ່ນ້ອງເບິ່ງເນາະ. ທຸກຄົນ ເຮືອນຊານພໍ່ຕາເນາະ, ຫຼັງຈາກທີ່ມຸງສັງກະສີເປັນທີ່ຮຽບຮ້ອຍແລ້ວເນາະ, ກໍໜ້າຕາກໍຊິປະມານນີ້ແຫຼະເນາະ. ຍັງແຕ່ບໍ່ທັນໄດ້ໃສ່ຫຼົບຝົນເທື່ອເນາະ ທາງກາງເນາະທຸກຄົນເນາະ. ແຕ່ເມື່ອກີ້ນີ້ບ່າວໄທບ້ານນອກນະ ພາທຸກຄົນໄປຫາຊື້ເຫຼັກຕະປູຕື່ມເນາະ ກັບແນວຫຼົບຝົນ ຫຼົບຝົນນັ້ນແຫຼະທຸກຄົນ ກັບພໍ່ຕາເນາະ ຫາກະມາແຕ່ບ້ານດົງ. ດຽວເຮົາຈະມາພາທຸກຄົນທັກທາຍຄອບຄົວພໍ່ຕານຳກັນ ເປັນຈັ່ງໃດເນາະ. ບັດນີ້ຮອດໃສແລ້ວເພິ່ນເຮັດເນາະ, ແຕ່ວ່າເພິ່ນມຸງນີ້ແລ້ວແລ້ວເນາະ, ຍັງແຕ່ທາງກາງຍັງບໍ່ທັນໄດ້ໃສ່ຫຼົບຝົນເນາະທຸກຄົນ. ໄປ ດຽວເຮົາຂຶ້ນເຮືອນນຳກັນເລີຍ. ຝັ່ງນີ້ຈະເປັນຄັນໄດເນາະທຸກຄົນ. ໝ່ອງນີ້ເນາະ ໝ່ອງທີ່ວ່າເຮົາຈະຂຶ້ນໄປເຮືອນເພິ່ນເນາະ, ແຕ່ວ່າຄັນໄດນີ້ຍັງບໍ່ແລ້ວ, ແຕ່ວ່າຄັນໄດນະເພິ່ນຈະໃສ່ໝ່ອງນີ້ເນາະ. ຊຶ່ງໜ້າເຮືອນຈະມາທາງນີ້, ທາງພຸ້ນຈະເປັນຫຼັງເຮືອນເນາະທຸກຄົນເນາະ. ນີ້ ໜ້າເຮືອນກະຊິມີບັນຍາກາດວິວ ໄປທາງນີ້ກະອອກໄປຖະໜົນເນາະ, ອອກໄປຫົນທາງ. ນີ້ທຸກຄົນ. ສະບາຍດີພໍ່ຕາເນາະ, ສະບາຍດີທຸກຄົນ. ຕອນນີ້ກະມາເບິ່ງເຮືອນເພິ່ນນັ້ນແຫຼະເນາະ. ເປັນຈັ່ງໃດ ຮອດໃສແລ້ວ ເຮັດເຮືອນບັດນີ້? ຫຼັງຄາຮອດໃສແລ້ວ ຫຼັງຄານະ? ຍັງຕິດຕົວນີ້ແຫຼະ. ຫຼົບຝົນນີ້ບໍ່ ຍັງບໍ່ໄດ້ໃສ່? ບໍ່ໄດ້ໃສ່ ຍັງບໍ່ໄດ້ໃສ່. ຖືວ່າສັງກະສີມຸງແລ້ວເນາະ, ຍັງແຕ່ຫຼົບຝົນ. ໃສ່ຫຼົບຝົນນີ້ຖືວ່າແລ້ວ. ແລ້ວ. ອໍ ແລ້ວໆ ທຸກຄົນ ນີ້ເນາະ ທາງກາງນີ້ແຫຼະ ຫຼົບຝົນຍັງບໍ່ໄດ້ໃສ່ ແລ້ວກະຍັງໜ້ອຍໜຶ່ງໝ່ອງຫັ້ນເນາະ, ແຕ່ວ່າຈະໃສ່ຕາມຫຼັງເນາະ ໂຕນັ້ນ. ເຮົາຈະເລັ່ງໂຕທີ່ມັນສຳຄັນກ່ອນ ເພາະວ່າເວລາຝົນຕົກນະ ເຮົາຢ້ານໄມ້ນະ ມັນເນົ່າ ຫຼືວ່າມັນເປື່ອຍໝົດ ກະຊິບໍ່ໄດ້ເຮັດເຮືອນ ມັນຍາກເນາະ. ອໍ ເປັນຈັ່ງໃດຕະປູ ມື້ນີ້ກໍໄດ້ຊື້ໃໝ່ເນາະ? ຊື້ໃໝ່ແລ້ວ ອັນນີ້ກໍ 3 ໂລ. ອັນນີ້ກໍ 3 ໂລ. ຕະປູແປດກັບຕະປູຫົກ ຢ່າງລະ 3 ໂລ. 3 ໂລ. ມື້ນີ້ເນາະ ຕະປູແປດກັບຕະປູຫົກ ຢ່າງລະ 3 ໂລ ແລ້ວກະຫຼົບຝົນເມັດໜຶ່ງ 35,000 ເນາະ, 10 ເມັດກໍຕົກຢູ່ປະມານ 350,000 ເນາະທຸກຄົນເນາະ. ແລະຕະປູນີ້ກໍພໍດີ 210,000 ເນາະ, ແລ້ວກໍໄມ້ເມັດ 30,000 ເບິດເນາະ. ເຮົາໄປຊື້ຕື່ມມື້ນີ້ເນາະ ທຸກຄົນເນາະ, ກະເປັນເງິນຜູ້ໃຫຍ່ເພິ່ນຝາກມາແຫຼະທຸກຄົນ. ແລະມື້ນີ້ບ່າວໄທບ້ານນອກຊິມາຈ່າຍເງິນອ້າຍນ້ອງທີ່ມາຊ່ອຍລາວເນາະ. ນີ້ ສະບາຍດີ. ອ້າວ ສະບາຍດີ. ຈັກມື້ເຈົ້ານະ? ມາເຮັດຈັກມື້? ເຈັດມື້. ເຈັດມື້ເນາະ. ໂດຍ. ອໍ ເຄີຍເຮັດຈັກມື້ເຄີຍນີ້? 10 ມື້. ເຄີຍ 10 ມື້. ໂດຍ. ໂອເຄ ອີກຜູ້ໜຶ່ງເດ້ ລາວມາຈັກມື້? ລາວສາມມື້. ສາມມື້. ໂດຍ. ຕອນນີ້ລາວໄປໃສຜູ້ນັ້ນ? ລາວຄາວຽກແລ້ວ. ຄາວຽກ. ໂດຍ. ບໍ່ໄດ້ມາມື້ນີ້ເນາະ. ໂດຍ. ອໍ ຈ່າຍນຳຊຸມເຈົ້າກໍໄດ້ບໍ່? ໄດ້ຢູ່. ໄດ້ເນາະ ບໍ່ໄດ້ໄປຝາກໃຫ້ລາວ. ແມ່ນແຫຼະ. ອໍ ຝາກໃຫ້ລາວ ທຸກຄົນເນາະ. ໂອເຄ ບັດນີ້ຖ້າພໍ່ຕາໃສ່ທັງເທິງແລ້ວທັງລຸ່ມກໍພໍ່ຕາຈະຄ່ອຍເຮັດເອົາເອງຜູ້ດຽວເນາະບັດນີ້. ພໍຈະເຮັດໄດ້ເນາະ ເພາະວ່າມັນຮົ່ມແລ້ວເນາະ ມັນເຢັນແລ້ວ ທັງລຸ່ມເນາະ. ຍັງເຫຼືອແຕ່ໃສ່ແປ້ນ ໃສ່ໄມ້ຄ້າງນີ້ແຫຼະທຸກຄົນເນາະ ແລ້ວກໍໃສ່ແປ້ນເລີຍ. ເປັນຈັ່ງໃດເຄື່ອງຈັກ ຍັງຄືເກົ່າບໍ່? ໄດ້ບໍ່ ບັດນີ້ຍັງໃຊ້ໄດ້ບໍ່? ໃຊ້ໄດ້. ຈັກກຸບເດ້ ຈັກກຸບໄມ້ ຈັກຕັດ? ໃຊ້ໄດ້. ຍັງໂອເຄເນາະ ບໍ່ເປັນຫຍັງເນາະ. ທຸກຄົນ ຫຼັງຈາກລາວໃສ່ໄມ້ແລ້ວ ບັດນີ້ເຮົາກໍຈະມາເບິ່ງວົງປະຕູເນາະ. ກ້າວຕໍ່ໄປກໍຊິມາເບິ່ງວົງປະຕູເນາະ. ໂດຍ. ຫຼັງຈາກທີ່ເພິ່ນໃສ່ໄມ້ທາງຂ້າງກ່ອນ ເພາະວ່າເພິ່ນໃສ່ໄປເຄິ່ງໜຶ່ງແລ້ວທຸກຄົນເນາະ ເຄິ່ງໜຶ່ງແລ້ວເນາະ. ແຕ່ວ່າຝັ່ງນີ້ຍັງບໍ່ທັນໄດ້ໃສ່ເທື່ອເນາະ. ແຕ່ວ່າຍາມມື້ຄືນນອນຢູ່ນີ້ເລີຍບໍ່? ນອນເຮືອນໃໝ່ນີ້ເລີຍບໍ່? ໂດຍ. ເພາະວ່າບໍ່ມີໝ່ອງນອນເນາະ ຈຳເປັນໄດ້ຂຶ້ນມານອນເລີຍເນາະ. ຖ້າປົກກະຕິແລ້ວເຮືອນໃໝ່ຈັ່ງຊີ້ເຮົາເຮັດກະອາດຈະນອນບໍ່ໄດ້ເທື່ອເນາະ. ອັນນັ້ນເປັນຄຳເຊື່ອຂອງຄົນເຮົາ ຂອງຄົນບູຮານເນາະ ເຂົາບໍ່ໃຫ້ນອນເທື່ອ ແຕ່ວ່າມັນຈຳເປັນບັດນີ້ ເອົ້າ ກໍຕ້ອງຈຳເປັນໄດ້ນອນ ເພາະວ່ານອນເຮືອນນ້ອຍກະຝົນຕົກແລ້ວເນາະ. ບາດນີ້ບ່າວໄທບ້ານນອກຊິມາຈ່າຍເງິນແຮງງານທີ່ເພິ່ນເຮັດ ມາຊ່ອຍວຽກພໍ່ຕາເນາະ. ກະຜູ້ໃຫຍ່ເພິ່ນໃຫ້ເອົາເງິນໃຫ້ເນາະ ໄລ່ເງິນໃຫ້. ດຽວມື້ນີ້ເພິ່ນຊິມາໄລ່ເງິນໃຫ້ເພິ່ນເນາະ. ເຈັດມື້ ເຈັດມື້ເທົ່າໃດ? ເຈັດມື້. ເຈັດມື້ບໍ່? ແມ່ນ. ມື້ ເທົ່າໃດລະເຈັດມື້ນະ? ຫ້າມື້ກະ ແລ້ວ. ເອົ້າ ຖ້າໄປເຮັດໝ່ອງອື່ນນີ້ແລ້ວແຫຼະ ໂກງເງິນແລ້ວແລ້ວນີ້ ບໍ່ຈັກເຮັດ ຕົວເອງເຮັດເຈັດມື້ ເພິ່ນວ່າ ໃຫ້ເພິ່ນໄລ່ ເພິ່ນບໍ່ຈັກເນາະ ມື້ລະ 200,000. ແມ່ນ ໆ. ໂອ້ຍ ຕາຍໆ ບັດນີ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຖືກບໍ່? ຖືກແລ້ວ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສອງເຈັດເທົ່າໃດລະ? ຄູນເບິ່ງລະເທົ່າໃດ? ສອງເຈັດ 14. ໂອ້ຍ ຕາຍແລ້ວ. ພໍດີບໍ່ຮູ້ຊື່ກໍໄດ້. ເອົາ ຂອບໃຈ ຂອບໃຈ. ສອງເຈັດ 14 ເນາະ. ແມ່ນ. ຫຼືຍັງ 400,000 ເງິນລາວ. ລາວບໍ່ຮູ້ໜັງສື. ບໍ່ຈັກໜັງສື. ໂອ້ຍ ສອງເຈັດ 14 ກໍບໍ່ຈັກບາດນີ້. ເອົາ ຄັນໄປເຮັດງານ ງານຈີນຈັ່ງຊີ້ນະ ເຂົາໂກງເງິນແລ້ວກໍແລ້ວທຸກຄົນ. ແມ່ນແຫຼະ. ເອົາ ຂອບໃຈເດີ ຂອບໃຈ ຂອບໃຈ. ຂອບໃຈ. ຂອບໃຈຜູ້ໃຫຍ່ໃຈດີ. ຂອບໃຈຜູ້ໃຫຍ່ໃຈບຸນ. ບັດນີ້ບໍ່ມີຄົນຖືກ້ອງແລ້ວ ກໍໃຫ້ເຄີຍເພິ່ນຖືເນາະ. ມາ ຊິໃຫ້ເຄີຍນັບເງິນບັດນີ້ ນັບເງິນເບິ່ງເດີ. ເຄີຍກະ 10 ມື້ເນາະ. ແມ່ນ. 2 ລ້ານເນາະ. ແມ່ນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອີກລ້ານໜຶ່ງເນາະ ແມ່ນບໍ່? ແມ່ນ. ໂອ້ຍເນາະ ເກືອບບໍ່ພໍໄດ້ເງິນນີ້. ໂອ້ ເຄີຍ 10 ມື້ 2 ລ້ານ ນີ້ເດີ. ສອງ ສາມ ສີ່ ຫົກ ເຈັດ ແປດ ເກົ້າ 10 ຄົບບໍ່ມື້ນີ້? ຄົບ. ໂອເຄ 10 ມື້ທຸກຄົນເນາະ. ມື້ລະ 200,000 ກໍຊິຕົກ 2 ລ້ານເນາະ. ນີ້ຍັງເຫຼືອເງິນເທົ່າໃດບັດນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ. 10. ອັນນີ້ນະ ເປັນເງິນຜູ້ໃຫຍ່ໃຈດີເພິ່ນມອບໃຫ້ພໍ່ຕາເນາະ ແລ້ວກະເງິນສ່ວນນີ້ຄືເພິ່ນບອກຈັ່ງຊີ້ ເຂົ້າເບິດ ເຂົ້າໝົດແລ້ວບໍ່? ເຂົ້ານະ ໝົດແລ້ວ ເຂົ້າໝົດແລ້ວ ກິນເຂົ້າປຸ້ງ ເຂົ້າໝົດແລ້ວເນາະ ເພິ່ນວ່າ ເຂົ້າກິນບໍ່ມີແລ້ວ ແລ້ວກະເງິນສ່ວນນີ້ 2 ລ້ານກີບເນາະ ຜູ້ໃຫຍ່ໃຈດີເພິ່ນໃຫ້ຝາກນຳພໍ່ຕາອີກເນາະ ເພິ່ນວ່າເງິນນີ້ໃຊ້ໃນສິ່ງທີ່ຈຳເປັນ ກໍຄືຖ້າເຂົ້າໝົດແມ່ນຊື້ເນາະ ຫຼືວ່າອຸປະກອນຢ່າງເຊັ່ນຕະປູໝົດບໍ່ ເລັກໆນ້ອຍໆ ເຈົ້າເອົາເງິນໂຕນີ້ໄປຊື້ຊີ້ນະ ໂດຍ ເນາະ ຢ່າໃຫ້ໄປຊື້ແນວອື່ນຊີ້ນະ ເພິ່ນບອກວ່າໃຫ້ໃຊ້ປະຢັດແດ່ຈັກໜ້ອຍ ເພິ່ນວ່າເນາະ ເພາະວ່າຊ່ວງນີ້ເພິ່ນກໍຫາເງິນຍາກແດ່ຈັກໜ້ອຍນະທຸກຄົນ. ເອົາ ອັນນີ້ 2 ລ້ານກີບເນາະ ພໍ່ໄທ ພໍ່ໄທ ພໍ່ໄທເນາະ ໂດຍ ພໍ່ໄທສາມມື້ເນາະ ໂດຍ ສາມມື້ 600,000 ເນາະທຸກຄົນເນາະ ຍັງອີກຜູ້ໜຶ່ງເນາະ ໝູ່ເພິ່ນຍັງບໍ່ທັນຈ່າຍນີ້. ໂອ້ ເຈົ້າຄືພາກັນມີເງິນຫຼາຍແທ້ວ່າບັດນີ້ ຂ້ອຍບັດບໍ່ມີເງິນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ອັນນີ້ຝາກນຳໃຜກໍໄດ້ບໍ່ນີ້? ຝາກນຳພໍ່ຕາກໍໄດ້ບໍ່? ແມ່ນ ແມ່ນແລ້ວ ອັນນີ້ເປັນເງິນອີກຜູ້ໜຶ່ງ ພໍ່ໄທສາມມື້ເດີ ຈົບ. ເອົາ ນີ້ເນາະ ເຫຼືອເງິນຢູ່ 400,000 ເນາະທຸກຄົນເນາະ ດຽວບ່າວໄທບ້ານນອກຈະມາບອກຜູ້ໃຫຍ່ເພິ່ນວ່າເງິນເຫຼືອເທົ່າໃດ ໝົດເທົ່າໃດ ບ່າວໄທບ້ານນອກຈະມາໄລ່ໃຫ້ເພິ່ນຟັງນຳກັນເນາະທຸກຄົນ. ໝົດເນາະ ບັດນີ້ເຫຼືອແຕ່ກະເປົາເນາະ ມີເງິນແລ້ວເດີ. ບໍ່ ເຮັດງານແລ້ວໄດ້ເງິນກ້ອນນີ້ ໄດ້ເງິນສ່ວນນີ້ ຈະເອົາໄປຊື້ຫຍັງຫຼັກໆນີ້? ໄປຊື້ເຂົ້າກິນແລ້ວ ຊື້ເຂົ້າກິນເນາະ ໂດຍ ອໍ ຄິດວ່າຊິໄປຫຼິ້ນຜູ້ສາວ ບໍ່ໄດ້ໄປບໍ່? ໂອ້ ແຕ່ມັກຢູ່ ບໍ່ມີເງິນ ມັກຢູ່ ກິນເຂົ້າ ເອົາເງິນສ່ວນນີ້ໄປຊື້ເຂົ້າກິນເພິ່ນວ່າເນາະ ໂດຍ ເຄີຍຫາກໍມາມື້ນີ້ບໍ່? ແມ່ນ ມາເມື່ອກີ້ນີ້ບໍ່? ແມ່ນ ອໍ ເຄີຍຫາກໍມາເມື່ອກີ້ນີ້ທຸກຄົນເນາະ ນີ້ ໂອເຄທຸກຄົນເນາະ ຕອນນີ້ກໍໄດ້ມອບເງິນໃຫ້ອັນພີ່ນ້ອງທີ່ມາຊ່ອຍພໍ່ຕາຄົບເປັນທີ່ຮຽບຮ້ອຍແລ້ວເນາະ ດຽວເບິ່ງຕໍ່ໄປເນາະ ຖ້າຜູ້ໃຫຍ່ເພິ່ນວ່າໃຫ້ມາຊ່ອຍອີກ ຫຼືວ່າຈ້າງອີກ ດຽວຊິເອີ້ນອັນພວກເຂົາເຈົ້າມາໃໝ່ເນາະ. ສຳລັບອັນເທື່ອນີ້ແມ່ນໃຫ້ພໍ່ຕາຈັດການສັງກະສີເບິ່ງກ່ອນ ໃຫ້ເພິ່ນມຸງເບິ່ງກ່ອນບັດນີ້. ມຸງໄດ້ຢູ່ບໍ່ພໍ່ຕາ ຢູ່ເທິງອະ? ຜູ້ດຽວຈະໄດ້ຢູ່ບໍ່? ສອງຄົນ ສອງຄົນກັບໃຜ? ກັບຜູ້ນີ້ບໍ່? ໂອເຄ ໃຫ້ເພິ່ນຊ່ອຍໄດ້ຢູ່ຕິມື້ດຽວນີ້ເນາະ. ບໍ່ໄລ່ເງິນຕິມື້ນີ້ ຊ່ອຍເອົາເນາະ ຊ່ອຍເອົາ. ມື້ນີ້ເພິ່ນມາຊ່ວຍເອົາ ບໍ່ໄດ້ໄລ່ເງິນມື້ນີ້ເນາະ. ບາງທີອັນມື້ໜ້າໃສ່ແປ້ນບໍ່ ຫຼືວ່າມື້ໜ້າເຈົ້າໃສ່ຍາກໃສ່ບໍ່ໄດ້ ກະຈັ່ງຊິວ່າກັນໃໝ່ເນາະ. ໂອເຄເນາະ ໂອເຄທຸກຄົນ. ເອົາ ຄລິບນີ້ກະມີແຕ່ເທົ່ານີ້ແຫຼະທຸກຄົນເນາະ. ບ່າວໄທບ້ານນອກກະຊິໄດ້ໄປກັບເຮືອນກ່ອນເນາະ ຊິໄປຫາຢູ່ຫາກິນກ່ອນທຸກຄົນເນາະ. ສຳລັບມື້ນີ້ຂໍລາໄປກ່ອນທຸກຄົນ. ເອົາ ຂອບໃຈເດີ ຂອບໃຈ ຂອບໃຈ ຂອບໃຈເນາະ. ຢູ່ດີມີແຮງໝົດທຸກຄົນ. ໃຈດີ.